ຂອງ FC ກໍຄືໄດ້ຮັບຜົນກະທົບຢ່າງໜັກເລີຍ. ລານ້ອຍເຂົ້າໄປເບິ່ງນະ ເຮືອນເພຫຼາຍຫຼັງ ຫຼາຍຫຼັງຄາ ແລ້ວກະລົດອີກ ບາງຄົນເພິ່ນກະຈອດໄວ້ນອກຊີ້ນະ ຈອດໄວ້ກາງແຈ້ງຊີ້ນະ ມາແບບກະທັນຫັນ ເອົາແບບບໍ່ທັນຊີ້ນະ. ກຽມກ້ອນຫີນມາແລ້ວ ມາເລີ່ມທົດລອງກັນວ່າຈະເປັນແນວໃດ. ນີ້ ກ້ອນຫີນຂອງເຮົາກໍຈະປະມານນີ້ເລີຍ ບໍ່ຮູ້ວ່າຊິໜັກກ່ອນໝາກອັນເຫັບບໍ່ ຫຼືວ່າໝາກເຫັບຈະໜັກກ່ອນ. ບໍ່ແຕກ ຍັງເປັນຮອຍເກົ່າເລີຍ. ເອົາກ້ອນໃຫຍ່ໃສ່ບໍ່ນັ້ນ. ວ້າ FC ໂທດນະ ເອົາເບິດສາມກ້ອນເລີຍ. ໂອ້ ສະບາຍດີທຸກຄົນ ສະບາຍດີ FC ທຸກຄົນເດີ ຍິນດີຕ້ອນຮັບເຂົ້າຊ່ອງເອງລານ້ອຍສາວລາວ. ສະບາຍດີເດີ FC ອາກາດນະເປັນຕາຢ້ານເນາະ ເອົ້າໆມາແບບນີ້ນະ ຕອນແລງມາກະຢ້ານພາຍຸມາ ຄືມື້ວານນີ້ເລີຍ. ມື້ວານນີ້ຫັ້ນກະຄືພວກເຮົາພາກັນໄປຂົນໄມ້ຂົນຫຍັງນະ ຮ້ອນແທ້ຮ້ອນວ່າ ເອົ້າ ລານ້ອຍຄິດຈົນວ່າຂ້ອຍຢາກຊື້ອ່າງນ້ຳມາລອຍແຫຼະ ຄ່ຳມາສະບັດພາຍຸເຂົ້າ FC ເພິ່ນກະໜ້າຈະເຫັນແລ້ວແຫຼະ ເພາະວ່າກະມີຄົນເພິ່ນລົງຫຼາຍເນາະວ່າ ພາຍຸໝາກເຫັບເຂົ້ານະຄອນຫຼວງວຽງຈັນ. ລານ້ອຍກະຫວຸດຫວິດອີກໜ້ອຍໜຶ່ງ FC ເອີຍ. ຕອນນັ້ນຫັ້ນກະຄືຖາມວ່າບ້ານເຮົາຝົນຕົກບໍ່? ມື້ວານນີ້ກະຕົກ ແຕ່ວ່າບໍ່ໄດ້ມີໝາກເຫັບຄືຢູ່ແຖວເມືອງສີໂຄດຕະບອງ FC ກະຄືໄດ້ຮັບຜົນກະທົບຢ່າງໜັກເລີຍ. ລານ້ອຍເຂົ້າໄປເບິ່ງນະ ເຮືອນເພຫຼາຍຫຼັງ ຫຼາຍຫຼັງຄາ ແລ້ວກະລົດອີກ ບາງຄົນເພິ່ນກະຈອດໄວ້ນອກຊີ້ນະ ຈອດໄວ້ກາງແຈ້ງຊີ້ນະ ມາແບບກະທັນຫັນ ເອົາແບບບໍ່ທັນຊີ້ນະ. ປ້າ ເວົ້າເດີ ຄວາມຈິງເລີຍ ຕັ້ງແຕ່ລານ້ອຍເກີດມານະ ບໍ່ເຄີຍເຫັນແບບໝາກເຫັບທີ່ແບບຊິໜ່ວຍໃຫຍ່ຂະໜາດນີ້ ຫຼືວ່າຊ່ວງທີ່ເຮົາບໍ່ທັນໄດ້ເກີດກໍໜ້າຈະມີແຫຼະ ພາຍຸທີ່ແບບໝາກເຫັບມາແບບນີ້ນະ. ບໍ່ໄດ້ລອງຖາມແມ່ເບິ່ງເນາະ ຈົນວ່າຫຼັງຄາເພນະ ສ່ຳທີ່ເຮົາເຫັນເນາະ ຊ່ວງຫຼັງໆຫັ້ນ ປີຫຼັງປີຫຍັງກ່ອນຫັ້ນນະ ກໍຄືຈະປະມານແບບຕົກໝາກເຫັບກະຊິເພດ້າມສອງສາມແຜ່ນຊີ້ນະ ຫຼັງຄາກະ ແຕ່ວ່າອັນນີ້ເປັນຄັ້ງແລກເລີຍທີ່ເຮົາເຫັນແບບ ຈົນວ່າເບິດຫຼັງຄາກໍມີ FC ເຫັນເພິ່ນຖ່າຍລົງນະ. ເບິ່ງລານ້ອຍເຊບຮູບມາເບິ່ງນະ ເຫັນແລ້ວກໍປ້າ ເປັນຕາອີ່ຕົນເພິ່ນ. ຄັນເຈີກັບເຮົາກໍບໍ່ຮູ້ຊິເຮັດເນາະ. ບໍ່ ມັນຫຼາຍຫຼັງຄາລຽນກັນອີ່ຫຼີເດ້ FC ຫຼາຍແຮງ. ດຽວວັນນັ້ນເຮົາຈະຂຶ້ນຮູບໃຫ້ເບິ່ງ ກໍຕ້ອງຂໍອະນຸຍາດເດີ ເອົາຮູບເພິ່ນມາລົງ ຂໍອະນຸຍາດເຈົ້າຂອງຮູບຂອງພາບພ້ອມ. ບໍ່ແມ່ນເລື່ອງງ່າຍນະ FC ພຸ້ນນະ ແບບໜັກແຮງອີ່ຫຼີ ຈົນວ່າເຄື່ອງໃຊ້ໃນເຮືອນກະບາງຢ່າງກະຖືວ່າເພ ອີ່ຫຍັງໃຊ້ບໍ່ໄດ້ເລີຍ ເສຍຫາຍຖືວ່າຫຼາຍອີ່ຫຼີ. ເຫັນກະປ້າ ຈົນວ່າບໍ່ຄິດວ່າໝາກເຫັບຊິແບບທຳຮ້າຍແບບເຮືອນຊານອີ່ຫຍັງຂະໜາດນີ້. ໜ່ວຍນ້ອຍໆກໍພໍວ່າເດ້ ໜ່ວຍສ່ຳກຳປັ້ນພີ້ນະກໍມີນະ ເພິ່ນຖ່າຍລົງນະ ໃຫຍ່ແຮງອີ່ຫຼີ. ເບິ່ງ FC ເອີຍ ບໍ່ຮູ້ວ່າທາງຝັ່ງໄທກະພາຍຸມາຄືກັນບໍ່ມື້ວານນີ້ນະ. ກໍຄືຈະເປັນມື້ວານນີ້ ວັນທີ 22 ເດືອນ 3 2026 ຫັ້ນ. ມື້ວານນີ້ຫັ້ນ ບ້ານເຮົາກະພາຍຸມາຄືກັນ ແຕ່ວ່າບໍ່ເຖິງຂັ້ນວ່າແຮງຈົນວ່າແບບແຖວເມືອງສີໂຄດຕະບອງ. ແຖວເມືອງລານ້ອຍຢູ່ກໍຄືຈະເປັນເມືອງໄຊທານີເດີ ກໍຖືວ່າປອດໄພເນາະ ໂຊກດີໄປ. ແຕ່ກະອີ່ຕົນເພິ່ນຫັ້ນແຫຼະ ແບບເພິ່ນເອີ້ນວ່າຝົນໝາກເຫັບເລີຍບໍ່ ຕົກຫຼາຍອີ່ຫຼີເດ້. ບາງຄົນກະລົດເນາະ ຂີ່ນຳທາງນຳຫຍັງຊີ້ນະ ຕົກມາແບບກະທັນຫັນ ກັບເຮືອນກໍບໍ່ທັນຊີ້ ໝາກເຫັບຕົກໃສ່ລົດຊີ້ນະ ເສຍຫາຍໄປອີກ ເຮືອນກະເພ ລົດກະໄດ້ແປງແວ່ນແປງຫຍັງອີກ ບໍ່ແມ່ນເລື່ອງງ່າຍ. ຂໍຢ່າໃຫ້ມາເຈີກັບເຮົາເດີ ບໍ່ຢາກໃຫ້ເກີດຂຶ້ນລະ ແຖວນີ້ກໍໄດ້ ຝົນຕົກຟ້າລົມທຳມະດາກໍພໍແລ້ວ ເປັນຫຍັງຕ້ອງມີໝາກເຫັບມາ ມັນເສຍຫາຍ. ມາຄິດໃສ່ວ່າພໍດີມື້ວານນີ້ຫັ້ນ ພາກັນໄປແກ່ກະເບື້ອງພວກເຮົາຫັ້ນນະ ລະຊິເອົາກະເບື້ອງເກົ່າຫັ້ນນະມາມຸງຮ້ານ FC ລານ້ອຍຂ້ອຍຊິອອກມາຖາມ FC ວ່າ ມັນຊິໝັ້ນບໍ່ນໍ ຄິດມາ ນີ້ນະ ກະເບື້ອງທີ່ເຮົາຈະໄປແກ່ມາມື້ວານນີ້ເນາະ ນີ້ ນີ້ກໍຄືໂຕນີ້ຈະເປັນກະເບື້ອງທີ່ເຮົາແກ່ມາມື້ວານນີ້ ຕຽມຊິເອົາໄວ້ໃສ່ຮ້ານ ເພາະວ່າມັນກະຍັງດີ ບໍ່ໄດ້ມີຮອຍແຕກຮອຍຫຍັງຊີ້ນະ. ກະເບື້ອງໂຕນີ້ກໍຄືຢູ່ມານີ້ 30 ປາຍປີແລ້ວ ຕັ້ງແຕ່ເຮົາບໍ່ໄດ້ເກີດເລີຍ. ພໍ່ແມ່ເພິ່ນປຸກເຮືອນໃນບ້ານ 30 ປາຍປີ ເຮົາຂົນມາກໍໄດ້ຫຼາຍແຜ່ນເຕີບ ເອົາມາຕື່ມກັນໃສ່ຮ້ານເຮົາ. ຄັນເຮົາເອົາໃສ່ເນາະ ແມ່ນຢູ່ດອກ ມັນກະປະຢັດງົບປະມານຂອງເຮົາ ແຕ່ວ່າມັນກະຊິປອດໄພບໍ່ ຄິດເດ້. ເພາະ າະວ່າງົບເຮົາກໍບໍ່ຫຼາຍເນາະ ແພງເງິນໄປຊື້ອັນອື່ນ ກໍຊິໄດ້ປຶກສາກັບຄອບຄົວຕື່ມຫັ້ນແຫຼະວ່າເຮົາຊິຕັດສິນໃຈຊື້ໃໝ່ບໍ. ຄັນຊື້ໃໝ່ຫັ້ນນະ ມາຄິດອີກໄດ້ວ່າ ຂະໜາດເຮືອນເພິ່ນທີ່ຫາກະປຸກໄປ ໂຕທີ່ເກີດພາຍຸຫັ້ນນະ ກໍຍັງເພ ກະເບື້ອງເພິ່ນກໍໜ້າຈະຊື້ໃໝ່ຄືກັນ ກໍຍັງແບບໝຸ່ນເບິດເລີຍນະ. ເຮົາເອົາໂຕເກົ່ານີ້ກໍຊິແຕກ ຄັນພາຍຸມາ ຄັນເອົາໂຕໃໝ່ກໍຊິແຕກຄືເກົ່າ. ຄິດວ່າຊິເອົາອີ່ຫຍັງມາມຸງເນາະ ຖາມເອື້ອຍວ່າ ເອື້ອຍຕູ້ຫັ້ນເພິ່ນນະ ຢາກໄດ້ສີ່ແພັກບໍ ບໍ່ແນ່ໃຈວ່າລາວນ້ອຍຊິເວົ້າຖືກບໍ ແບບເຮືອນລາສາວນີ້ນະ ພີ່ເອັຟຊີ. ເອົາສີ່ແພັກມັນກໍໜ້າຈະໜາກ່ອນກະເບື້ອງ. ໂຕເຮືອນໃຫຍ່ຂອງເຮົານີ້ຫັ້ນ ກະເບື້ອງໂຕນີ້ຈະເປັນກະເບື້ອງໄທ ກໍໜ້າຈະໝັ້ນຢູ່. ໂຕເຮືອນນ້ອຍໂຕນີ້ແມ່ນກະເບື້ອງລາວ ແລ້ວກໍມີອັນອາລູຊິງ ຄັນມານະ ບໍ່ຮູ້ວ່າອັນໃດຊິລອດ. ກໍຂໍຢ່າໃຫ້ມາເດີພາຍຸ ພໍແຫຼະ ສ່ຳນີ້ແຫຼະ ຢູ່ໃສກໍບໍ່ຢາກໃຫ້ເກີດ ຄັນຕົກກໍຕົກທຳມະດາແຫຼະ ມັນເສຍຫາຍອີ່ຫຼີ. ເບິ່ງເປັນຕາອີ່ໂຕນເພິ່ນຂະໜາດໃດ ໄຫ້ແທ້ໄຫ້ວ່າ ທັງໄຫ້ທັງຮ້ອງເນາະ ບາດເຈັບບັງ ມີຜູ້ໜຶ່ງລາວນ້ອຍເຫັນນະ ຫົວນີ້ນະ ຄືແບບແຕກເລີຍ ບັກເຫັບຫັ້ນນະຕົກໃສ່ນະ ກ້ອນບັກໃຫຍ່ເນາະ ຕົກມາແຕ່ເທິງນະ ບໍ່ແມ່ນເລື່ອງງ່າຍເດ້ ຕົກມາ ມາຖືກ ໂອ້ຍ ຕັ້ງແຕ່ເກີດມາຫາກະເຫັນນີ້ແຫຼະ ບັກເຫັບຫຼາຍ ແລ້ວກະໃຫຍ່ຂະໜາດນີ້. ທີ່ຜ່ານມາກະເຫັນນ້ຳເລັກນ້ຳນ້ອຍ ກ້ອນນ້ອຍໆ ຄິດຢູ່ວ່າຊິເອົາອີ່ຫຍັງໃສ່ ມື້ແລງພໍ່ມາກະຊິຖ້າຖາມປຶກສາພໍ່ ເພາະວ່າຄັນສົມມຸດວ່າມັນເກີດມາເນາະ ເຮົາກະຕ້ອງໄດ້ຕຽມຮັບມືໄວ້ ເຮົາຊິເອົາຊອກຫາແນວດີໆມາໃສ່ໄວ້ ເຮົາກະບໍ່ຢາກສ້າງໃໝ່ປຸກໃໝ່ ມັນເສຍເວລາ ແລ້ວກະເສຍເງິນຫັ້ນແຫຼະ. ລາວນ້ອຍກະວ່າຊິມາລ້າງໄວ້ຖ້າພໍ່ ຊິລອງເບິ່ງວ່າມັນມີຮອຍຮ້າວຮອຍຫຍັງຮອຍແຕກບໍ່ ອັນຊິລ້າງທຳຄວາມສະອາດລອງເບິ່ງ ບາງທີຄັນວ່າບໍ່ໝັ້ນແທ້ໆ ເຮົາກະຊິໄດ້ພາກັນຕັດສິນໃຈຊື້ໃໝ່ນະ. ໂຕນີ້ກະຊິເອົາໄວ້ປຸກແບບຕູບນັ່ງຫຼິ້ນທຳມະດາເນາະ ເຮັດຮ້ານທັງທີ ພໍ່ໃຈເພິ່ນຫັ້ນຢາກໄດ້ໂຕນີ້ໄວ້ ເພາະວ່າມັນກະປະຢັດງົບປະມານໄປ. ລາວນ້ອຍກະຊິມາລ້າງໄວ້ໃຫ້ພໍ່ເບິ່ງຈັກແຜ່ນສອງແຜ່ນລອງເບິ່ງດູ ຄັນວ່າ ຄັນເພິ່ນຊິເອົາກະຊິໄດ້ລ້າງໄວ້ເບິດແຫຼະ. ຊິລອງລ້າງເບິ່ງ ແລ້ວເຮົາກະຊິມາລອງທົດສອບ ພີ່ເອັຟຊີ. ລາວນ້ອຍຈະເອົາແຜ່ນໂຕໜຶ່ງທີ່ມັນແຕກໜ້ອຍໜຶ່ງລະ ທີ່ເຮົາຈະບໍ່ໄດ້ເອົາໄປມຸງຕໍ່ລະ ແຕ່ວ່າຊິເອົາໄປເຮັດອ່າງກົບ ຊິເອົາມາທົດລອງເບິ່ງ ເປັນແບບເອົາໝາກຂີ້ຫີນມາໂຍນລອງໃສ່ເບິ່ງ ຄັນມັນແຕກກະຖືວ່າໜ້າຈະບໍ່ໂອເຄ ເພາະວ່າທົດລອງເນາະ ທົດລອງເປັນໝາກເຫັບລອງເບິ່ງເດ້. ຕຽມກ້ອນຫີນມານີ້ ບໍ່ດຣາມາເດີ ພີ່ເອັຟຊີ. ເຮົາກະຢາກທົດລອງເບິ່ງ ຄັນວ່າມັນຍັງໝັ້ນຍັງຄົງຫັ້ນນະ ກະໜ້າຈະເອົາໄວ້ໃຊ້ ເອົາໄປໃສ່ຮ້ານໄດ້ ກະເບື້ອງ. ລາວນ້ອຍຢາກລອງ ດຽວເພິ່ນຊິເວົ້າໃຫ້ລາວນ້ອຍລະເນາະວ່າສິ້ນເປືອງ ເອົາມາທຸບຖິ້ມ. ໂຕທີ່ເຮົາເອົາມາກະຄືມັນບິນແລ້ວ ເຮົາໃຊ້ບໍ່ໄດ້ລະ ມີແຕ່ວ່າຊິເອົາໄປເຮັດອ່າງກົບ ໃຫ້ກົບຊ້ອນຢູ່ຫັ້ນນະ. ເອົາມາແຜ່ນໜຶ່ງມາທົດລອງ. ນີ້ ເຮົາຊິໂຍນລົງມາປະມານ 2-3 ແມັດເນາະ ຢາກຮູ້ວ່າມັນຊິແຕກບໍ່ ຖ້າເບິ່ງນຳກັນເດີ ພີ່ເອັຟຊີ. ນ້ອຍກະ ດຽວຊິເລືອກເອົາແຜ່ນໂຕນີ້ ດຽວເຮົາເອົາມາ ແລ້ວຄ່ອຍຊິລ້າງນຳຫຼັງເນາະ. ມາທົດລອງນຳກັນກ່ອນ ທົດລອງເປັນໝາກເຫັບກ່ອນ. ຕອນນີ້ເຮົາໄດ້ຕຽມກ້ອນຫີນມາແລ້ວ ມາເລີ່ມທົດລອງກັນວ່າຈະເປັນແນວໃດນີ້. ກ້ອນຫີນຂອງເຮົາກໍຈະປະມານນີ້ເລີຍ ບໍ່ຮູ້ວ່າຊິໜັກກ່ອນໝາກອັນເຫັບບໍ່ ຫຼືວ່າໝາກເຫັບຈະໜັກກ່ອນ. ກໍຖືວ່າໃຫຍ່ເຕີບໃດ໋ ໜັກໃດ໋ ພີ່ເອັຟຊີ. ເບິດທັງນີ້ກໍເກືອບຮອດ 6 ຂີດພຸ້ນເດ້ນີ້. ບໍ່ໄດ້ລອງຊັ່ງເນາະ ກໍຖືວ່າໜັກຄືກັນ. ເຮົາກໍຊິລອງໂຍນລອງເບິ່ງ ມາຖ້າຕິດຕາມນຳກັນ. ຄັນກະເບື້ອງແຕກກໍຖືວ່າບໍ່ໝັ້ນ ບໍ່ ແຕ່ວ່າກະເບື້ອງນີ້ນະ ມັນ 30 ປາຍປີແລ້ວ ຄັນບໍ່ໝັ້ນ ຄັນມັນແຕກກະໜ້າຈະບໍ່ແປກດອກ. ມາລອງນຳກັນເລີຍ. ນ້ອຍຊິມາລອງເດີ ພີ່ເອັຟຊີ ຂໍອະນຸຍາດເດີ. ດຽວຊິວ່າລານ້ອຍຫຼິ້ນຫຍັງກໍບໍ່ຮູ້ເນາະ ເຮົາກໍຢາກທົດລອງເນາະ. ຄັນສົມມຸດວ່າມັນບໍ່ໝັ້ນກະໜ້າຈະໄດ້ຊື້ໃໝ່. ບໍ່ໝັ້ນກໍບໍ່ແປກດອກເນາະ ຕັ້ງວ່າ 30 ປາຍປີ ຕັ້ງແຕ່ເຮົາທັນໄດ້ເກີດ ກະເບື້ອງໂຕນີ້ໃຊ້ມານະ. ປ້າ ຄວາມວ່າຮ້ອນ ເອົາວ່າເອົາຂະໜາດ. ໂຕທີ່ເຮົາເອົາມານີ້ກໍຄືຈະມີຮອຍແຕກເດີ ພີ່ເອັຟຊີ ນີ້. ມີໜຶ່ງ ມີສອງ ແລ້ວກໍມີສາມ ບ່ອນນີ້ຈະເປັນຮອຍແຕກໂຕເກົ່າແລ້ວ. ເຮົາຊິມາລອງເບິ່ງວ່າຈະເປັນແນວໃດ. ມາ ເຮົາຊິລອງໂຍນແຖວອັນຊາກເພິ່ນແຕກກ່ອນເນາະ. ເອົາແຖວເພິ່ນແຕກນີ້ວ່າ ຄັນຖືກແລ້ວມັນຊິແຕກຕື່ມບໍ່? ບໍ່ແຕກ. ຍັງເປັນຮອຍເກົ່າເລີຍ. ເອົາກ້ອນໃຫຍ່ໃສ່ບ່ອນນັ້ນ. ວ້າວ FC ໂທດນະ ເບິດສາມກ້ອນເລີຍ. ໂອ້ ໂຕນີ້ກໍຖືວ່າໂອເຄເລີຍ ມີຮອຍແຕກຕັ້ງສາມບ່ອນ ຖືກກ້ອນຫີນກໍຍັງບໍ່ແຕກຕື່ມ. ປ້າ ຍອມໃຈຂະໜາດ. ມາ ລອງອີກບາດໜຶ່ງເນາະ ຖືວ່າຊິໄດ້ໃຊ້ເພິ່ນແທ້ເດ້ນີ້. ເອົາ ຫິມະຕົກມາແລ້ວ ບໍ່ເປັນຫຍັງ ບໍ່ເປັນຫຍັງ ບໍ່ແຕກ ບໍ່ແຕກ. ປ້າ ອັນນີ້ກໍຄືເຮົາລອງຂອງໜັກເລີຍເດ້ນີ້ ຫິມະກໍໜ້າຈະບໍ່ໜັກປານນີ້ດອກເນາະ. ແຕ່ວ່າເພິ່ນຕົກມາແຕ່ໄກ ເພິ່ນກໍໜ້າຈະໃຊ້ຄວາມແຮງອັນນັ້ນຢູ່. ໂອ້ ນີ້ ໃຫ້ເບິ່ງເລີຍ FC ກະເບື້ອງກໍຄືຍັງຮອຍແຕກບ່ອນ ໜຶ່ງ ສອງ ສາມ ຍັງຄືເກົ່າ. ອັນນີ້ລະນ້ອຍບໍ່ຕົວະເດີ ຄວາມຈິງເລີຍເດ້ ໝັ້ນຂະໜາດເນາະ. ໂອ້ ທົນຢູ່ ທົນຢູ່. ອາກາດຮ້ອນແລ້ວ ມາເຂົ້າໂໝດຫຼິ້ນນ້ຳເນາະ. ເຮົາທົດລອງໄປລຽບຮ້ອຍລະ ເອົາກະເບື້ອງທີ່ເພິ່ນມີຮອຍແຕກຮອຍຫຍັງມາທົດລອງແລ້ວ ກໍຖືວ່າມີຄວາມໝັ້ນຢູ່ພໍສົມຄວນ ເພາະວ່າຄັນຊື້ໃໝ່ໆ ຄັນຊື້ແບບເກົ່ານີ້ນະ ກໍຖືວ່າຈະໝັ້ນເລີຍແຫຼະ ເພາະວ່າມັນບໍ່ແນ່ໃຈວ່າເປັນກະເບື້ອງອີ່ຫຍັງ ດົນອີ່ຫຼີ FC 30 ປາຍປີແລ້ວນະ ຕັ້ງແຕ່ຫຼານ້ອຍເພິ່ນໄດ້ເກີດ. ຊິມາລອງຖູລອງພັດເບິ່ງ ບາງທີເພິ່ນງາມຄືເກົ່າ. ເບິ່ງວ່າຢາກຮູ້ວ່າມັນແມ່ນສີຫຍັງກັນແທ້ ເພາະທັງມີທັງສີແດງ ສີອັນໄຄ ສີດຳ ບໍ່ແນ່ໃຈ. ຢາກຮູ້ແທ້ໆວ່າກະເບື້ອງໂຕນີ້ຫັ້ນມັນເປັນສີຫຍັງ ຫຼານ້ອຍຍັງບໍ່ຮູ້ປານນີ້. ມານ້ຳໄວ້ກ່ອນ ລ້າງເບິ່ງ ໝັ້ນເດ້ ເລືອກເອົາໂຕທີ່ແບບບໍ່ໄດ້ມີຮອຍແຕກເລີຍ ໝັ້ນແຮງອີ່ຫຼີ. ເພາະວ່າເຮົາຂົນຫັ້ນນະ ເຂົາເຈົ້າຂົນລົງມາແຕ່ເຮືອນ ມັນກະກະທົບອີ່ຫຍັງຫຼາຍ ມັນກະບໍ່ໄດ້ມີຮອຍແຕກເລີຍ. ເຮົາກະຂົນຂຶ້ນລົດ ແລ້ວກະມາຂົນລົງລົດອີກ ກະຖືວ່າຂົນມາຫຼາຍຮອບ ເພິ່ນກະຍັງຖືວ່າແຂງແຮງຢູ່. ຊິມາລອງເດີ ໃສ່ແຟັບໜ້ອຍໜຶ່ງ ທົດລອງເບິ່ງວ່າເພິ່ນເປັນສີອະໄລ ຢາກຮູ້ສີ ເພາະວ່າຄັນເຮົາຊິເອົາໄວ້ໃສ່ຮ້ານ ແທ້ໆເຮົາກະຊິໄດ້ລ້າງອະນາໄມຫັ້ນແຫຼະ. ເອົາຂຶ້ນແບບນີ້ມັນກະເປັນໄປບໍ່ໄດ້ເນາະ ສີ ອ້າຍເພິ່ນວ່າຊີ້ແຫຼະ ເອົາຂຶ້ນແບບສີນີ້ແຫຼະ ແບບບໍ່ຕ້ອງລ້າງ ເພິ່ນວ່າ ສີນີ້ຫາຍາກ ເພິ່ນວ່າເດ້ ສີຫາຍາກອີ່ຫຼີເດ້ ບໍ່ມີໃຜເຮັດ ເພິ່ນວ່າເດ້ ສີຂີ້ດິນ. ວ້າ ແຟັບຈົນບໍ່ອອກຟອດ ມັນເປັນສີຫຍັງກັນແທ້ ບໍ່ມີສີນະ ເປັນສີແນວໃດ ສີອັນ ສີຂາວອະ ຍົກອອກມາແລ້ວເປັນຈັ່ງຊີ້ເດ້. ໂອ້ ກໍບໍ່ໄດ້ຫຸບຍາກໄດ໋ເດ້ ເພິ່ນເປັນສີນີ້ FC ພຸ້ນນະ ແຫຼມມາກ ໄດ້ຢູ່ ລອງເບິ່ງເນາະ ບໍ່ລອງກໍບໍ່ຮູ້. ຮ້ອນ ຖືກຂາແລ້ວມີແຮງເດ້. ໂອ້ ທຳມະດາເດ້. ໃສ່ແຟັບຫຼາຍໆ ໂອ້ ໃສ່ໜ້ອຍໜຶ່ງແລ້ວມັນບໍ່ອອກຟອດ. ດຽວລອງເບິ່ງ ໝັ້ນແບບນີ້ເຮົາກໍໜ້າຈະໄດ້ເອົາຫັ້ນແຫຼະ ທົດລອງແລ້ວເດ້. ແຕ່ຄັນຖືກຫຼາຍແທ້ໆ ແບບຄືເພິ່ນຕົກຢູ່ໃນເມືອງ ມື້ວານນີ້ຫັ້ນຕົກຢູ່ແຖວອັນ ໜອງແຕ່ງເນາະ ໜັກໆ ເມືອງສີໂຄດຕະບອງ ບ້ານໜອງແຕ່ງບໍ່ ບ້ານຈັນສະຫວ່າງບໍ່ນະ ໜັກແຮງອີ່ຫຼີ. ຄັນຕົກແບບມາຖີ່ໆໆກັນ ຕົກຕະຫຼອດຊີ້ກະ ກະເບື້ອງເຮົາກໍໜ້າຈະຮັບບໍ່ໄດ້ ກະຂີ້ຫີນເຮົາກໍໂຍນໜ້ອຍດຽວໜຶ່ງເດ້ ໂຍນແປັບດຽວໜຶ່ງ. ເຫັບ ບັກເຫັບມັນບໍ່ໄດ້ຕົກແຕ່ເທື່ອດຽວເດ້ເນາະ ຕົກຫຼາຍລູກເດ້. ໂອ້ ໄດ້ຮູ້ແລ້ວວ່າແມ່ນສີຫຍັງ ສີຫຍັງເນາະເພິ່ນເອີ້ນເອົານີ້ ຫຼືວ່າສີແທ້ໆເພິ່ນຫັ້ນມັນຕາຍສີແລ້ວຫວາ. ນີ້ງາມແລ້ວເດ້ນີ້ ແຕ່ວ່າຕ້ອງໄດ້ຜັດດຸໆ ຮຸກດຸໆ ດົນໆເຕີບພຸ້ນເດ້ນີ້. ແລ້ວລະ ໄດ້ຝັ່ງໜຶ່ງແລ້ວ ຍັງຝັ່ງໜຶ່ງ. ປານກະເບື້ອງຊື້ໃໝ່ ຄວາມໝັ້ນ ຂອງດີກະດີຕະຫຼອດເນາະ. ຢາກຮູ້ຢູ່ວ່າພໍ່ແມ່ເພິ່ນຊື້ຢູ່ໃສ. ແຕ່ກີ້ນະແຜ່ນເທົ່າໃດເນາະນີ້ເນາະ. ດຽວນີ້ມັນຊື້ແບບນີ້ມັນລາຄາທົບອັນເປັນ 10 ເປັນ 20 ເທື່ອພຸ້ນບໍ່ຈັກ. ນີ້ ສວຍງາມໄໝ? ດຽວລະນ້ອຍປ່ຽນທາງກ່ອນ. ທາງນີ້ບາດນີ້ ນີ້ ເຮົາເໜັງບັກແຮງຊິຕຳກ້ອນຫີນຈີ່ດິນບອກບັກແຮງກໍຍັງບໍ່ແຕກ. ລ້າງບ່ອນນີ້ ປ້າ ສ່ວນຊິລ້າງເບິດອັນໝາກກະຫຼາຍແຜ່ນນີ້ນະ ຄືຊິເບິດອັນແຟັບຫຼາຍອັນຖົງຢູ່ດອກ ຄືຊິເບິດຫຼາຍຢູ່ດອກແຟັບນະ. ມັນໃສ່ໜ້ອຍມັນກໍບໍ່ອອກເດ້. ໄມ່ໃຊ່ເລື່ອງງ່າຍເລີຍນະ. ຫຼັງຈາກທີ່ລ້າງແຜ່ນນີ້ແຜ່ນດຽວແລ້ວ ດຽວລາວນ້ອຍສະຫຼຸບໃຫ້ຟັງວ່າຊິຊື້ບໍ່ ຊື້ເອົາບໍ່ ຫຼືວ່າຊິລ້າງເອົາ. ຊື້ເອົາດີກວ່າເນາະ ພັດວ່າ ຫາເຮັດຂະໜາດເນາະ ທົດລອງຂະໜາດເບິ່ງ ເປື້ອນແທ້ເປື້ອນນະ. ທົດລອງຫຍັງບໍ່ທົດລອງ ທົດລອງມາ ທົດລອງກະເບື້ອງ ນ້ອຍກະຫາເຮັດຂະໜາດ. ປ້າ ພຸ້ນນະ ຄວາມເປື້ອນນະ ແມ່ນເລື່ອງງ່າຍຂະໜາດໃສ່ຖົງມື. ມື້ວານນີ້ລາວນ້ອຍໄປອັນຫາແມງແຄງ ມື້ຄືນເນາະ ລົງທຶນໄປຊື້ຖົງມືບັກໜາໆນະ ເອັຟຊີ ຖົງມືໂຕນີ້ແຫຼະທີ່ເຮົາໃສ່ໄປຫາແມງແຄງມື້ຄືນນີ້ ເພື່ອວ່າບໍ່ຢາກໃຫ້ມືແດງ ເພາະວ່າຕອນນັ້ນມັນແດງ ມັນກະນານອອກ ແລ້ວມັນກະແສບເນາະ. ຖົງມືນີ້ບໍ່ໄດ້ຮົ່ວບໍ່ໄດ້ຫຍັງໃດ ຫາກະຊື້ມາ. ງົງແຮງວ່າແມງແຄງຫັ້ນນະ ຍ່ຽວຫັ້ນນະ ມືແດງ ທັງທີ່ເຮົາໃສ່ຖົງມືຢູ່ ແດງໄດ້ແນວໃດກ່ອນ? ແດງມັນກະບໍ່ແດງຫຼາຍ ແຕ່ວ່າມັນເຂົ້າໄປທາງໃດຫັ້ນນະ ຊຶມເບາະ ຫຼືແນວໃດ ຍ່ຽວແມງແຄງ. ວ້າ ເປື້ອນໝົດຂາ. ຫຼິ້ນແລ້ວກໍຢາກຫຼິ້ນເບິດໂຕເດ້ບັດນີ້. ນີ້ ແລ້ວແຫຼະ ນີ້ ໃຫ້ເອັຟຊີເບິ່ງມືລາວນ້ອຍໄປຫາແມງແຄງ ໃສ່ຖົງມືລະໃດ ແຕ່ກະແດງ ໄມ່ຮູ້ເໝືອນກັນ. ວ້າວ ງາມແທ້ ລ້າງແລ້ວກະງາມເລີຍ. ຂີ້ດິນບ່ອນນີ້ຮຸກບໍ່ອອກເລີຍ. ນີ້ ມັນຕ້ອງເປັນສີນີ້ຫວາ ຖ້າຝັງເລິກຕິເບາະນີ້ ມັນຕ້ອງໄດ້ຫາແນວມາໃສ່ດີໆ ຊ່ຳແຟັບນີ້ເອົາບໍ່ຢູ່. ນີ້ ງາມ ຄວາມແຕກຕ່າງ ຕ່າງກັບໂຕນີ້ ຕ່າງກັນນີ້ແຫຼະ ເປັນຄືກັນເລີຍ. ລ້າງແລ້ວກະສະອາດຂຶ້ນແລ້ວ ຖືວ່າທົນເດ້. ຕ້ອງໜັກບໍ່ໜັກນີ້ກະຍັງບໍ່ແຕກ.